ແຂວງວຽງຈັນເປັນແຂວງໜຶ່ງທີ່ຕັ້ງຢູ່ພາກກາງຂອງປະເທດລາວ, ເປັນແຂວງທີ່ມີທ່າແຮງດ້ານການທ່ອງທ່ຽວ, ມີທຳມະຊາດພູຜາປ່າໄມ້ທີ່ສວຍງາມ, ມີຄຳເລົ່າລືກ່າວຂານຕຳນານທີ່ມີຄວາມລຶກລັບປິດສະໜາຂອງທຳມະຊາດທີ່ໜ້າຄົ້ນຫາ ເຊັ່ນ ເມືອງວັງວຽງ, ເມືອງເຟືອງ ແລະ ເມືອງອື່ນໆ, ມີສະຖາປັດຕະຍະກຳທີ່ເກົ່າແກ່, ມີສິລະປະວັດທະນະທຳອັນດີງາມ ແລະ ຫາເບິ່ງຫາຊົມໄດ້ຍາກ, ສ້າງຄວາມຈັບອົກຈັບໃຈໃຫ້ແກ່ຜູ້ທີ່ມາຢ້ຽມຢາມ, ມາແລ້ວຢາກມາອີກ, ມາແລ້ວຢາກຊັກຊວນເພື່ອນມິດສະຫາຍໃຫ້ມາອີກ. ສຳລັບປີທ່ອງທ່ຽວລາວ 2024 ແຂວງວຽງຈັນໄດ້ຕັ້ງເປົ້າໝາຍເພື່ອດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ຽວໃຫ້ໄດ້ 1 ລ້ານກວ່າເທື່ອຄົນ. ແລະ ໃນວັນທີ 14 ກຸມພາ 2024 ທີ່ຜ່ານມາ ໄດ້ເປີດປີທ່ອງທ່ຽວແຂວງວຽງຈັນ ຕິດພັນກັບງານເທດສະການໝາກກ້ຽງຫວານເມືອງວັງວຽງ, ເຊິ່ງທ່ານ ຄຳພັນ ສິດທິດຳພາ ກຳມະການສູນກາງພັກ ເລຂາພັກແຂວງ ເຈົ້າແຂວງແຂວງວຽງຈັນ ໄດ້ມີຄຳເຫັນໃນພິທີດັ່ງກ່າວວ່າ: ສຳລັບການເປີດປີທ່ອງທ່ຽວລາວ ທ່ອງທ່ຽວແຂວງວຽງຈັນໃນຄັ້ງນີ້ ກໍພໍດີກົງກັບງານເທດສະການໝາກກ້ຽງຫວານຂອງຊາວເມືອງວັງວຽງ, ຊຶ່ງເປັນກິດຈະກຳໜຶ່ງທີ່ສະແດງໃຫ້ເຫັນເຖິງມູນເຊື້ອອັນດຸໝັ່ນຂະຫຍັນພຽນຂອງປະຊາຊົນຊາວແຂວງວຽງຈັນ, ເວົ້າສະເພາະກໍແມ່ນຊາວເມືອງວັງວຽງ ໃນການປູກໝາກກ້ຽງໃຫ້ກາຍເປັນສິນຄ້າ, ກາຍເປັນຂອງຕ້ອນຂອງຝາກໃຫ້ແກ່ນັກທ່ອງທ່ຽວໄດ້ຊີມລົດຊາດຢ່າງປະທັບໃຈ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ແຂວງວຽງຈັນເປັນແຂວງໜຶ່ງທີ່ອຸດົມສົມບູນໄປດ້ວຍທິວທັດທຳມະຊາດທີ່ໂດດເດັ່ນ, ມີຄຳເລົ່າລືກ່າວຂານເປັນຕຳນານ, ມີຮີດຄອງປະເພນີອັນດີງາມທີ່ມີຄວາມຫຼາກຫຼາຍ, ມີສະຖານທີ່ທ່ອງທ່ຽວປະຫວັດສາດວັດທະນະທຳ, ມີແຫຼ່ງອະລິຍະທຳດ້ານສະຖາປັດຕະຍະກຳ ແລະ ວັດຖຸບູຮານອັນລ້ຳຄ່າ, ເຮັດໃຫ້ແຂວງວຽງຈັນມີສິ່ງດູດດຶງຄວາມສົນໃຈຂອງນັກທ່ອງທ່ຽວເປັນຈຳນວນຫຼວງຫຼາຍ. ໃຜໆກໍຢາກມາຢ້ຽມຢາມທ່ຽວຊົມ, ເຮັດໃຫ້ຊື່ສຽງຂອງແຂວງວຽງຈັນ ປະເທດລາວ ເປັນທີ່ຮູ້ຈັກໄປທົ່ວໂລກ. ເວົ້າສະເພາະເມືອງວັງວຽງ, ເມືອງເຟືອງ, ເມືອງແກ້ວອຸດົມ, ເມືອງທຸລະຄົມ, ເມືອງຊະນະຄາມ ແລະ ອື່ນໆ, ຊຶ່ງໃນແຕ່ລະປີໄດ້ຈັດໃຫ້ມີງານບຸນປະເພນີ, ງານເທດສະການຂຶ້ນຢ່າງຕໍ່ເນື່ອງ ແລະ ເປັນຂະບວນຟົດຟື້ນ. ຂ້າພະເຈົ້າຂໍຖືໂອກາດນີ້ເຊີນຊວນບັນດາທ່ານແຂກທັງພາຍໃນ ແລະ ຕ່າງປະເທດ, ຈົ່ງສະຫຼະເວລາອັນມີຄຸນຄ່າມາທ່ອງທ່ຽວແຂວງວຽງຈັນຕາມຄວາມຊອບໃຈ. ພວກເຮົາຍິນດີຕ້ອນຮັບດ້ວຍຄວາມຈິງໃຈ. ຂໍເຊີນຊວນບັນດາທ່ານມາພັກຜ່ອນຢ່ອນກາຍໃນໂຮງແຮມຣີສອດທີ່ໄດ້ມາດຕະຖານ, ກິນດື່ມອາຫານພື້ນບ້ານທີ່ແຊບຊ້ອຍ, ຂີ່ເຮືອແພລ່ອງລອຍນ້ຳງື່ມ, ນ້ຳລີກ, ນ້ຳຊອງທີ່ໃສເຢັນ, ທ່ອງທ່ຽວກະສິກຳ, ທ່ອງທ່ຽວພູຜາປ່າໄມ້, ຊີວະນານາພັນທີ່ຂຽວສົດງົດງາມ, ບວກກັບຄວາມລຶກລັບປິດສະໜາຂອງທຳມະຊາດ ທີ່ຫາເບິ່ງຫາຊົມໄດ້ຍາກໃນບັນດາປະເທດທີ່ມີອຸດສາຫະກຳຂະຫຍາຍຕົວ. ທ່ອງທ່ຽວປະຫວັດສາດວັດທະນະທຳ, ທ່ອງທ່ຽວວິຖີຊີວິດຊາວຊົນນະບົດ, ແລ້ວເພີດເພີນມ່ວນຊື່ນກັບສິລະປະວັດທະນະທຳຟ້ອນລຳວົງລາວ ກ້ຽວສາວແຄມງື່ມ. ດັ່ງຄຳຂວັນທີ່ວ່າ ທ່ອງທ່ຽວລາວ, ທ່ອງທ່ຽວແຂວງວຽງຈັນ, ປອດໄພ, ຊື່ນໃຈໃນວັດທະນະທຳ, ທຳມະຊາດ, ປະຫວັດສາດ. ອີກເທື່ອໜຶ່ງ, ຂ້າພະເຈົ້າຂໍຮຽກຮ້ອງມາຍັງທຸກພາກສ່ວນ, ຈົ່ງຮ່ວມແຮງຮ່ວມໃຈກັນເປັນເຈົ້າພາບທີ່ດີ, ຕ້ອນຮັບນັກທ່ອງທ່ຽວໃຫ້ເກີດຄວາມປະທັບໃຈ, ປົກປັກຮັກສາຊັບພະຍາກອນການທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ວັດທະນະທຳໃຫ້ຍືນຍົງ. ຮັກສາໄດ້ຄວາມສາມັກຄີ, ຄວາມສະຫງົບສຸກ ເພື່ອສ້າງຄວາມອົບອຸ່ນໃຫ້ແກ່ແຂກທີ່ມາທ່ອງທ່ຽວ, ມາແລ້ວຢາກມາອີກ, ມາແລ້ວຊວນໝູ່ຊວນເພື່ອນມາອີກ. ນີ້ແມ່ນຄວາມປາດຖະໜາຂອງພວກເຮົາ. ຕາງໜ້າໃຫ້ຄະນະພັກອົງການປົກຄອງແຂວງວຽງຈັນ ຂໍສະແດງຄວາມຂອບໃຈມາຍັງທຸກພາກສ່ວນ, ທັງພາກລັດ, ພາກທຸລະກິດ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕະຫຼອດຮອດປະຊາຊົນຊາວແຂວງວຽງຈັນ ທີ່ໄດ້ພ້ອມພຽງຮຽງໜ້າກັນຈັດງານສະເຫຼີມສະຫຼອງເປີດປີທ່ອງທ່ຽວລາວ ທ່ອງທ່ຽວແຂວງວຽງຈັນປີ 2024 ໃນຄັ້ງນີ້, ເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນຄຶກຄື້ນ ແລະ ພິເສດຂໍສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈເປັນຢ່າງສູງຕໍ່ບັນດາທ່ານແຂກທີ່ມີກຽດ ທັງພາຍໃນ ແລະ ຕ່າງປະເທດ ທີ່ໄດ້ໃຫ້ກຽດເຂົ້າຮ່ວມງານໃນຄັ້ງນີ້.